ບ້ານໜອງທາດ ເປັນບ້ານໜຶ່ງໃນຕົວເມືອງໄຊບົວທອງ ແຂວງຄຳມ່ວນ. ປະຊາຊົນຕ່າງກໍຊອກຫາອາຊີບເສີມເພື່ອຄວາມໝັ້ນຄົງຂອງຄອບຄົວ. ທ້າວ ບົວດີ ອະນຸລັກ ເປັນຄົນໜຶ່ງທີ່ໄດ້ນຳພາຄອບຄົວສູ້ຊົນ ເພື່ອຢາກໃຫ້ມີຊີວິດໃໝ່ທີ່ດີກວ່າ. ຊີວິດຄອບຄົວຂອງລາວຈະເປັນແນວໃດ ຫຼັງຈາກໄດ້ເຂົ້າຮ່ວມກຸ່ມປູກເຫັດທີ່ເປັນເສດຖະກິດນ້ອຍໆແຫ່ງນີ້? ຈຸດລິເລີ່ມມາຍາມຢູ່ໜອງທາດກໍແມ່ນວ່າອອກມາຕັ້ງແຕ່ທາງແຂວງວຽງຈັນເຮົາພຸ້ນແຫຼະ ມາເພື່ອມາຊອກຫາພື້ນຖານທີ່ຈະຫາຢູ່ຫາກິນ. ຫຼັງຈາກນັ້ນມາຈຶ່ງມາເຮັດຢູ່ໜອງທາດໄດ້ປີໜຶ່ງ. ເຮົາໄດ້ເຫັນ ບັດນີ້ເຫັນສູນເຫັດມານີ້ແລ້ວ ໃຈມັກມາປັບປຸງຄືນໃໝ່ວ່າໃນສູນເຫັດຂອງເຮົານີ້ມັນ ໃນຮູບການນີ້ທີ່ວ່າຜ່ານມານີ້ມັນບໍ່ສົມບູນແບບແລ້ວ. ຢາກເຮັດ ຢາກທຳລອງເບິ່ງ ມີຄວາມໃຝ່ຝັນມາແຕ່ດົນ ຢາກເຮັດເຫັດນີ້ນະ ແຕ່ວ່າເຮັດບໍ່ໄດ້ ເພາະວ່າເຮົາບໍ່ຮູ້ຈັກພື້ນຖານຂອງມັນ. ຫຼັງຈາກນັ້ນເພິ່ນກໍມາແນະນຳວ່າ ເຮັດອອກມາແລ້ວຊິເຮັດວິທີການໃດ ແລ້ວມາແຕ່ງຕັ້ງກັນໃໝ່. ແລ້ວອ້າຍລາວກໍມາກຳກັບ ກຳກັບ ແຕ່ອ້າຍກໍບໍ່ຮູ້ຫຍັງເທື່ອໃດ ບໍ່ໄດ້ຮູ້ຫຍັງເລີຍ ມີແຕ່ຕິດຕາມວ່າເພິ່ນວ່າ ໂອ້ ຍັດເບົ້າເຮັດແນວໃດ ວິທີການຍັດເບົ້າ ແລ້ວກໍສຶກສາໄປນຳ ຈົນວ່າມາເຖິງປັດຈຸບັນແລ້ວຈັ່ງຮູ້ອອກມາວ່າ ຂັ້ນຕອນຂອງການກະກຽມມັນກໍມີຫຼາຍສິ່ງຫຼາຍຢ່າງ ແລ້ວເຮົາຈັ່ງມາຈື່ຢູ່ໃນປຶ້ມແດ່ ຈື່ໃນຕົວຈິງແດ່. ມາແລ້ວບັດນີ້ໃນກໍລະນີເຮົາມາຍັດ ເຮົາປຽກຫຼາຍ ເຮັດບໍ່ໄດ້ ຫົວເຊື້ອເຮົາກໍບໍ່ເດີນ ຕາຍ ເດີນບໍ່ອອກ ແຫ້ງ ຫົວເຊື້ອເຮົາກໍບໍ່ໄປ. ມາຍັດແລ້ວ ແລ້ວກໍຈຶ່ງເອົາຝາເຮົາອັດ ເຮົາເອົາຫຍັງອັດ ເຂົາໃຫ້ໜຶ້ງຂ້າເຊື້ອ ໂດຍປະມານວ່າ 3 ຊົ່ວໂມງແລ້ວ ອ້າຍໜຶ້ງຂ້າເຊື້ອນະ. ຫຼັງຈາກເຮົາຍັດເບົ້າ ເຮົາໜຶ້ງ ເຮົາຂ້າເຊື້ອ ປະມານມົ້ງເດືອນກັບ 10 ມື້ສູງສຸດ ອອກມາ ມັນອອກເປັນຊຸດ. ໃນໄລຍະ 8 ເດືອນເຂົ້າມານີ້ ພວກອ້າຍເຮັດແບບຟື້ນຟູໄປນຳ ສຶກສາໄປນຳ ພວກອ້າຍກໍໄດ້ດອກນີ້ປະມານມົ້ງ 150. ເລື່ອງເຮັດເຫັດນີ້ມັນກະມີຜົນດີຕໍ່ໃນຊີວິດຄອບຄົວ ແກ້ໄຂບັນຫາຊີວິດຄອບຄົວ ລາຍໄດ້ເສີມດີທີ່ສຸດ. ຖ້າວ່າເຮົາເຮັດເປັນອາຊີບຫຼັກກໍອາດຈະໄດ້ເລື່ອງນີ້ ຖ້າມີຕະຫຼາດຮອງຮັບນະ. ລາຄາຂາຍເບື້ອງຕົ້ນແມ່ນວ່າຕອນຍາມແລ້ງເຮົາຂາຍກິໂລໜຶ່ງ 25 ພັນ ເຂົາເຂົ້າມາເອົາຢູ່ໃນສວນກໍແມ່ນກິໂລໜຶ່ງ 25 ພັນ. ອັນນີ້ໄດ້ສາມຊຸດເລີຍໄດ໋. ຖ້າເຮົາເປີດຫົວເຊື້ອແກ່ອອກເປັນຊຸດເທື່ອລະ 20-30 ໂລ. ຊ່ວງໄລຍະນີ້ມັນໄດ້ອອກຕະຫຼອດ ອອກປົກກະຕິໄດ໋ໂຕນີ້ໄດ໋. ໃນທາງສູນພວກເຮົານີ້ກໍຍິນດີຕ້ອນຮັບທຸກໆທ່ານທີ່ວ່າມີຄວາມສົນອົກສົນໃຈກ່ຽວກັບເລື່ອງອາຊີບການປູກເຫັດບໍ່ຊີ້ ເພື່ອໃຫ້ແກ້ໄຂສ້າງລາຍຮັບເສດຖະກິດຄອບຄົວເຮົາໄດ້ເພີ່ມຂຶ້ນໄປຕື່ມ. ຢາກໃຫ້ວ່າປະຊາຊົນບໍ່ຊີ້ ອ້າຍນ້ອງທີ່ຢູ່ໃນບ້ານບໍ່ ຫຼືວ່າຢູ່ບ່ອນອື່ນທີ່ວ່າມີຄວາມສາມາດຢາກມາຖອດຖອນບົດຮຽນ ເຮົາຍິນດີ ບອກສອນໃຫ້ໄດ້ທຸກສິ່ງທຸກຢ່າງເລີຍ ທີ່ວ່າສິ່ງທີ່ວ່າເຮົາປະສົບຜົນສຳເລັດຂຶ້ນມາ.